ວິທີການສັ່ງເຄື່ອງຈາກລາຊາດ້າສະບັບປັບປຸງ ແລະ ອັບເດດປີ 2025 ເພື່ອໃຫ້ທັນທຸກເຫດການ ແລະ ເພື່ອຢາກໃຫ້ຫຼາຍໆຄົນທີ່ຍັງບໍ່ທັນໄດ້ເຂົ້າໃຈ ໄດ້ຮຽນຮູ້ ແລະ ສຶກສານຳກັນ. ຖ້າຫາກວ່າໃຜທີ່ສັ່ງເປັນແລ້ວ ແລະ ຖ້າຕ້ອງການສຶກສາສະເພາະສ່ວນທີ່ສົນໃຈຢາກຈະສຶກສາ ກໍສາມາດຂ້າມໄປສຶກສາພາດນັ້ນໄດ້ເລີຍເດີ. ແຕ່ວ່າໃນວິດີໂອ EP ກ່ຽວກັບການສັ່ງເຄື່ອງຈາກລາຊາດ້າ ແອດຄ່ອນຂ້າງຈະເຮັດລະອຽດໜ້ອຍໜຶ່ງ ເພື່ອໃຫ້ຄົນທີ່ຍັງບໍ່ທັນໄດ້ມີພື້ນຖານ ສາມາດເບິ່ງ ແລະ ກໍສາມາດສັ່ງເປັນໄດ້ເລີຍ. ໃນການສັ່ງເຄື່ອງຈາກແອັບລາຊາດ້າແມ່ນບໍ່ໄດ້ຍາກເທົ່າທີ່ເຮົາຄິດເລີຍ, ພຽງແຕ່ໃຫ້ເຂົ້າໃຈຂັ້ນຕອນການສັ່ງຊື້ໂດຍລວມໆແລ້ວແມ່ນຈະມີຢູ່ຫ້າຂັ້ນຕອນ, ຊຶ່ງແອດໄດ້ເຮັດແຍກສອນເປັນ EP ສາມາດຕິດຕາມ ຫຼື ສຶກສາສະເພາະວິດີໂອສະເພາະໄດ້. ສຳລັບຂັ້ນຕອນທີໜຶ່ງ ຈະເປັນຂັ້ນຕອນການລົງທະບຽນ, ການສະໝັກນຳໃຊ້ແອັບ. ຂັ້ນຕອນນີ້ແມ່ນຄ່ອນຂ້າງຈະງ່າຍສຳລັບມືໃໝ່ ກໍສາມາດສະໝັກໄດ້ເອງເລີຍ. ຂັ້ນຕອນທີສອງແມ່ນຈະເປັນຂັ້ນຕອນການເພີ່ມທີ່ຢູ່. ຂັ້ນຕອນນີ້ກໍບໍ່ໄດ້ຍາກເລີຍ ເນື່ອງຈາກວ່າຢູ່ລາວມີຂົນສົ່ງຫຼາຍຂົນສົ່ງທີ່ຮັບເຄື່ອງຈາກໄທມາລາວ, ສາມາດເລືອກຂົນສົ່ງໄດ້. ຂັ້ນຕອນທີສາມກໍຈະເປັນຂັ້ນຕອນການຄົ້ນຫາສິນຄ້າ, ປະເມີນສິນຄ້າວ່າສິນຄ້າທີ່ຈະສັ່ງຊື້ ລວມທັງວິທີການເພີ່ມສິນຄ້າເຂົ້າກະຕ່າກ່ອນທີ່ຈະຊຳລະເງິນ. ຂັ້ນຕອນທີສີ່ຈະເປັນວິທີການຊຳລະເງິນ, ຊຶ່ງສາມາດໃຊ້ບັດທະນາຄານຢູ່ລາວສາມາດຊຳລະໄດ້. ແລະ ຂັ້ນຕອນທີຫ້າກໍຈະເປັນຂັ້ນຕອນການຕິດຕາມສິນຄ້າໃນລະບົບລາຊາດ້າ ແລະ ຕິດຕາມສິນຄ້າເຄື່ອງຮອດສາຂາປາຍທາງ ຫຼືວ່າຮອດລາວແລ້ວຫຼືບໍ່. ຊຶ່ງແຕ່ລະຂັ້ນຕອນ ແອດໄດ້ເຮັດສອນລະອຽດ ແລະ ສາມາດຕິດຕາມ ແລະ ສຶກສາ ກໍສາມາດສັ່ງເຄື່ອງເປັນເອງໄດ້. ໃນ EP ທີໜຶ່ງ ຈະເປັນຂັ້ນຕອນການສະໝັກ ຫຼືວ່າລົງທະບຽນນຳໃຊ້ແອັບຂອງລາຊາດ້າ. ສຳລັບວິທີການລົງທະບຽນກໍບໍ່ໄດ້ຍາກກັນເລີຍ. ກ່ອນອື່ນແມ່ນທຳການດາວໂຫຼດແອັບລາຊາດ້າຢູ່ Play Store ຫຼືວ່າ App Store ໄດ້. ຫຼັງຈາກທີ່ຕິດຕັ້ງແອັບລາຊາດ້າແລ້ວ, ທຳການເປີດແອັບຂຶ້ນມາໄດ້ເລີຍ. ຫຼັງຈາກນັ້ນກໍຈະເຫັນໜ້າຕາແບບນີ້ຂຶ້ນມາ. ເພື່ອລົງທະບຽນນຳໃຊ້ ແມ່ນສາມາດກົດໃສ່ບ່ອນນີ້ ຫຼື ກົດໃສ່ຮູບຄົນບ່ອນນີ້ກໍໄດ້. ຫຼັງຈາກນັ້ນກໍໃຫ້ກົດທີ່ລົງຊື່ຢູ່ບ່ອນນີ້ ແລ້ວລະບົບກໍຈະໃຫ້ເລືອກວ່າສາມາດລົງທະບຽນຜ່ານເບີໄທໄດ້ ຫຼືວ່າລົງທະບຽນຜ່ານເຟສບຸກ, ກູໂກິລ ຫຼື ແອັບພລິເຄຊັນລາຍກໍໄດ້. ອັນນີ້ແມ່ນແລ້ວແຕ່ຄວາມສະດວກຂອງແຕ່ລະຄົນເລີຍ ຫຼືວ່າຄວາມງ່າຍຂອງແຕ່ລະຄົນທີ່ມີແອັກເຄົາຢູ່ ກໍສາມາດເລືອກໄດ້. ໃນວິດີໂອນີ້ແອດຈະລົງທະບຽນຜ່ານທາງເຟສບຸກ ກໍຈະເລືອກທີ່ເຟສບຸກ. ລະບົບກໍຈະພາເຂົ້າສູ່ໜ້າຕາຂອງລາຊາດ້າແບບນີ້ຂຶ້ນມາ. ຖ້າຫາກວ່າຂອງໃຜເປັນແບບນີ້ແລ້ວ ຈະເຫັນຮູບ ຫຼື ຊື່ຂອງເຮົາຂຶ້ນມາແບບນີ້. ຈະສັງເກດເຫັນບໍ່ວ່າ ການລົງທະບຽນຂອງແອັບລາຊາດ້າບໍ່ໄດ້ຍາກເທົ່າທີ່ເຮົາຄິດເລີຍ. ສຳລັບໃນວິດີໂອຖັດໄປ ແອດຈະມາແນະນຳວິທີການເພີ່ມທີ່ຢູ່ຂົນສົ່ງໄປຮັບເຄື່ອງໃຫ້ເຂົ້າໃນແອັບລາຊາດ້າ. ວິທີການເພີ່ມທີ່ຢູ່ເຂົ້າແອັບລາຊາດ້າ ໃນວິດີໂອນີ້ກໍຈະເປັນ EP ທີສອງ ທີ່ຕໍ່ເນື່ອງຈາກ EP ທີໜຶ່ງ ທີ່ແນະນຳວິທີການລົງທະບຽນນຳໃຊ້ແອັບ. ສ່ວນ EP ທີສອງ ແອດຈະມາແນະນຳວິທີການເພີ່ມທີ່ຢູ່ເຂົ້າໃນແອັບລາຊາດ້າ. ໂດຍໃນວິດີໂອນີ້ແອດຈະເອົາສາມຂົນສົ່ງສີແດງຢູ່ໃນປະເທດລາວ ເອົາເຂົ້າມາເພີ່ມທີ່ຢູ່ຂອງລາຊາດ້າ. ຈະມີຂອງມີໄຊ, ອະນຸສິດ ແລະກະຮຸ່ງອະລຸນ ຊຶ່ງເປັນຂົນສົ່ງທີ່ເພິ່ນຮັບເຄື່ອງຢູ່ໄທ ແລະກະສົ່ງຂ້າມມາລາວໃຫ້ເຮົາໄດ້. ສຳລັບວິທີການເພີ່ມທີ່ຢູ່ແມ່ນຈະຕ້ອງໄດ້ມີແອັບພລິເຄຊັນຕົວໜຶ່ງຂຶ້ນມາກ່ອນ ເພື່ອໃຫ້ງ່າຍໃນການກັອບປີ້ ແລະ ຖ້າໃຜທີ່ຊຳນານແລ້ວ ແມ່ນສາມາດເຮັດຕາມຂັ້ນຕອນຕົນເອງທີ່ຖະໜັດໄດ້ເລີຍ. ແຕ່ວ່າໃນວິດີໂອນີ້ແອດຈະມາແນະນຳໂດຍການນຳໃຊ້ໂນດແພັດ ເພື່ອເຂົ້າມາຊ່ວຍໃນການສຶກສາ ໃນກໍລະນີທີ່ຫຼາຍໆຄົນທີ່ບໍ່ເຄີຍເພີ່ມທີ່ຢູ່ມາຈັກເທື່ອ, ດຽວວິດີໂອນີ້ຈະເຮັດເປັນແນ່ນອນ. ສຳລັບແອັບພລິເຄຊັນທີ່ຕ້ອງດາວໂຫຼດແມ່ນດາວໂຫຼດຜ່ານ Play Store ຫຼືວ່າ App Store ໄດ້ ໂດຍພິມຄຳວ່າໂນດແພັດ. ແອັບຈະເປັນໜ້າຕາແບບນີ້ເດີ. ຫຼັງຈາກນັ້ນແມ່ນທຳການຕິດຕັ້ງໄດ້ເລີຍ. ຫຼັງຈາກທີ່ຕິດຕັ້ງສຳເລັດແລ້ວ ໃຫ້ເປີດແອັບຂຶ້ນມາໄດ້ເລີຍ. ຕົວຢ່າງນີ້ແອດຈະເພີ່ມທີ່ຢູ່ຂອງຮຸ່ງອະລຸນຂຶ້ນມາກ່ອນ. ກ່ອນອື່ນແມ່ນໃຫ້ກົດບວກຢູ່ບ່ອນນີ້ ເພື່ອທຳການເພີ່ມໜ້າເຈ້ຍຂຶ້ນມາ. ຫຼັງຈາກນັ້ນທຳການໃສ່ຫົວຂໍ້ໄດ້ເລີຍ ກໍຈະເປັນຮຸ່ງອະລຸນ. ສ່ວນບ່ອນລາຍລະອຽດທີ່ຢູ່ຈັດສົ່ງແມ່ນແຊັດສອບຖາມເອົານຳພະນັກງານຂອງຮຸ່ງອະລຸນໄດ້ເລີຍ ຜ່ານທາງເຟສບຸກ. ໃນຕົວຢ່າງນີ້ແອດໄດ້ແຊັດສອບຖາມເອົາທີ່ຢູ່ຮັບເຄື່ອງຂອງບໍລິສັດຮຸ່ງອະລຸນຢູ່ຝັ່ງໄທ. ໃນທີ່ຢູ່ຂອງຮຸ່ງອະລຸນເພິ່ນກໍໄດ້ອະທິບາຍແບບລະອຽດແລ້ວ, ແຕ່ວ່າແອດຈະມາແນະນຳວິທີການເພີ່ມທີ່ຢູ່ແບບງ່າຍໆ ຕາມທີ່ແອດໄດ້ແນະນຳເລີຍ. ທຳອິດແມ່ນກັອບປີ້ທີ່ຢູ່ຂອງຮຸ່ງອະລຸນທີ່ເພິ່ນສົ່ງມາແບບນີ້. ຫຼັງຈາກນັ້ນແມ່ນຈັດລຽງລຳດັບເລີຍ, ເຊິ່ງໃນການເພີ່ມທີ່ຢູ່ເຂົ້າໃນແອັບສັ່ງເຄື່ອງໂດຍລວມແມ່ນຈະມີປະມານນີ້. ອັນທີໜຶ່ງແມ່ນຈະເປັນຊື່ຜູ້ຮັບຢູ່ຝັ່ງໄທ, ອັນທີສອງແມ່ນຈະເປັນເບີໂທຜູ້ຮັບຢູ່ຝັ່ງໄທ ແລະກໍອັນທີສາມແມ່ນ ຈະເປັນທີ່ຢູ່ລາຍລະອຽດ ແລະກໍອັນທີສີ່ແມ່ນຈະໝາຍເຖິງຈັງຫວັດ ຫຼືວ່າແຂວງທີ່ຈະເອົາເຄື່ອງລົງມາ. ຊຶ່ງສີ່ໂຕນີ້ແມ່ນໃຫ້ພິມຂຶ້ນມາກ່ອນ. ຫຼັງຈາກທີ່ພິມຂຽນໄວ້ແລ້ວ ແມ່ນບ່ອນຄຳວ່າຊື່ຜູ້ຮັບ ແມ່ນໃສ່ຫໍໜອງຄາຍຕາມທີ່ຢູ່ເພິ່ນແນະນຳ ຫຼືວ່າໃສ່ຫໍເອັກສະເປຣສກໍໄດ້, ແຕ່ວ່າແນະນຳແມ່ນເຮັດຕາມທີ່ຢູ່ທີ່ວ່າເພິ່ນສົ່ງມາໃຫ້. ແລ້ວອັນທີສອງແມ່ນໃຫ້ໃສ່ເບີໂທຜູ້ຮັບຢູ່ຝັ່ງໄທ ກໍຄືກັອບປີ້ເອົາສະເພາະເບີໂທ. ແລະອັນທີສາມແມ່ນບ່ອນທີ່ຢູ່ລາຍລະອຽດ ແມ່ນໃຫ້ກັອບປີ້ເອົາສະເພາະບ້ານເລກທີ່ ໝູ່ບ້ານເທົ່ານັ້ນເດີ້. ສ່ວນບ່ອນຕຳບົນ ຈັງຫວັດ ແມ່ນບໍ່ເອົາເດີ້. ຕົວຢ່າງ ແອດຈະກັອບເອົາສະເພາະເລກທີ 220/40 ໝູ່ 3 ເທົ່ານັ້ນ ແລ້ວເອົາມາວາງໃສ່ບ່ອນທີ່ຢູ່ລາຍລະອຽດແບບນີ້ເລີຍ. ສ່ວນຕົວທີສີ່ແມ່ນຈັງຫວັດ ຫຼືວ່າແຂວງ ຊຶ່ງແມ່ນຈະເອົາຕັ້ງແຕ່ຕຳບົນຈົນຮອດຈັງຫວັດ ແລະ ເລກໄປສະນີ. ແອດຈະກັອບປີ້ເອົາຕຳບົນຈົນຮອດລະຫັດໄປສະນີ ແລ້ວເອົາມາວາງໃສ່ທີ່ຈັງຫວັດແຂວງແບບນີ້ໄດ້ເລີຍ. ເຫດຜົນທີ່ວ່າແອດໃຫ້ທຸກຄົນເຂົ້າມາເພີ່ມແບບນີ້ ກໍເພື່ອຢາກຈະແຍກໃຫ້ເຫັນຊັດເຈນວ່າ ຈະມີຊື່ຜູ້ຮັບ, ເບີໂທຜູ້ຮັບ, ທີ່ຢູ່ລາຍລະອຽດຈັດສົ່ງ ແລະ ສົ່ງໄປແຂວງໃດ, ຈັງຫວັດໃດ ຫຼືວ່າເລກໄປສະນີຕົວໃດ ໃຫ້ຊັດເຈນ ແລະ ຕາມລຳດັບທີ່ຈະຕ້ອງໄດ້ເພີ່ມທີ່ຢູ່ເຂົ້າລາຊາດ້າ. ແຕ່ວ່າການເພີ່ມທີ່ຢູ່ແມ່ນຍັງບໍ່ທັນໄດ້ໝົດເທື່ອ ເນື່ອງຈາກວ່າຈັດສົ່ງຕາມທີ່ຢູ່ຢູ່ຝັ່ງໄທ ຫຼືວ່າຈັດສົ່ງຕາມທີ່ຢູ່ຂອງຮຸ່ງອະລຸນຢູ່ຝັ່ງໄທແລ້ວ, ແຕ່ວ່າຮຸ່ງອະລຸນຈະບໍ່ຮູ້ວ່າຕ້ອງສົ່ງໄປໃສຕໍ່. ດັ່ງນັ້ນເຮົາຕ້ອງມາເພີ່ມທີ່ຢູ່ຂອງຝັ່ງລາວໃສ່. ຫຼັງຈາກນັ້ນກໍທຳການຂຽນຕໍ່ກັນໄດ້ເລີຍ, ແຕ່ວ່າຕ້ອງເປັນພາສາໄທເທົ່ານັ້ນເດີ້. ແອດຂໍຢ້ຳວ່າຕ້ອງເປັນພາສາໄທເທົ່ານັ້ນ. ໂດຍການພິມຄຳວ່າສົ່ງຕໍ່ ແລ້ວຕາມດ້ວຍຊື່. ຖ້າຫາກວ່າຊື່ຂອງໃຜຍາວເກີນສອງພະຍາງ, ແອດແນະນຳແມ່ນໃຫ້ໃຊ້ພະຍາງດຽວ, ເພາະວ່າໃນກໍລະນີທີ່ວ່າເຂົາເຈົ້າຂຽນເປັນລາເບວ ຫຼືວ່າຂຽນເປັນເຈ້ຍໃນໜ້າກ່ອງພັດສະດຸ, ຂໍ້ມູນສ່ວນທາງທ້າຍອາດຈະຖືກຕັດອອກ. ດັ່ງນັ້ນແອດແນະນຳແມ່ນໃຫ້ໃສ່ປະມານໜຶ່ງພະຍາງດຽວ ຫຼື ສອງພະຍາງ ມັນໂອເຄກວ່າ. ແລ້ວຕາມດ້ວຍເບີໂທລະສັບແປດຕົວເລກ, ສາມາດໃສ່ 020 ຫຼືບໍ່ໃສ່ກໍໄດ້, ແຕ່ວ່າແອດຈະບໍ່ໃສ່. ແລ້ວຕາມດ້ວຍສາຂາທີ່ຕ້ອງການເອົາລົງ. ໃນຕົວຢ່າງນີ້ແອດຈະເອົາລົງສາຂາບ້ານຫອມ, ແອດກໍຈະພິມຄຳວ່າສາຂາບ້ານຫອມເມືອງ, ຂຽນ ມ ແມວ ຈ້ຳເມັດ ແທນຄຳວ່າເມືອງ ເປັນເມືອງຫາດຊາຍຟອງ, ຂ ແຂວງ ຫຼືຂຽນ ຂ ໄຂ່ ຈ້ຳເມັດ ແລ້ວຂຽນນະຄອນຫຼວງວຽງຈັນ ກໍຈະເປັນປະມານນີ້. ສຳລັບເບີໂທລະສັບທີ່ຈະໃຫ້ເພິ່ນສົ່ງຕໍ່ ຕ້ອງເປັນເບີທີ່ລົງທະບຽນກັບແອັບຮຸ່ງອະລຸນເທົ່ານັ້ນເດີ້. ຖ້າໃນກໍລະນີທີ່ບໍ່ໄດ້ລົງທະບຽນກັບແອັບ ແມ່ນຈະບໍ່ສາມາດເອົາບິນໄດ້. ດັ່ງນັ້ນ ແອດແນະນຳແມ່ນໃຫ້ໄປລົງທະບຽນນຳໃຊ້ແອັບຂອງຮຸ່ງອະລຸນກ່ອນ. ຫຼັງຈາກທີ່ໃສ່ທີ່ຢູ່ລາຍລະອຽດສົ່ງຕໍ່ໝົດແລ້ວ, ສ່ວນທີ່ເຫຼືອທີ່ເຮົາທຳການກັອບປີ້ມາແມ່ນສາມາດລົບອອກໄດ້ເລີຍ. ກໍຈະເຫຼືອສະເພາະຂໍ້ມູນທີ່ເຮົາກຽມມາ, ກໍຈະມີຊື່ຜູ້ຮັບ, ເບີໂທຜູ້ຮັບ, ທີ່ຢູ່ລາຍລະອຽດ ແລະກໍຈັງຫວັດ ແລະ ແຂວງ. ສຳລັບວິທີການເພີ່ມທີ່ຢູ່ແມ່ນເຂົ້າໄປທີ່ແອັບລາຊາດ້າ ແລ້ວກົດໄປທີ່ເມນູຮູບຄົນຢູ່ບ່ອນນີ້ ຫຼືອ່ານວ່າບັນຊີ ແລ້ວກົດທີ່ການຕັ້ງຄ່າ. ຫຼັງຈາກນັ້ນກໍໃຫ້ເລືອກທີ່ສະໝຸດທີ່ຢູ່. ຈະສັງເກດຢູ່ໃນທີ່ຢູ່ຂອງແອັບລາຊາດ້າ, ສິ່ງທີ່ເຮົາຕ້ອງເພີ່ມກໍຈະມີຊື່ຜູ້ຮັບ, ເບີໂທຜູ້ຮັບ, ຈັງຫວັດ, ຕຳບົນ, ແຂວງ ຫຼືວ່າຖະໜົນ, ຊື່ອາຄານ ແມ່ນໝາຍເຖິງ ແມ່ນໃຫ້ໃສ່ທີ່ຢູ່ລາຍລະອຽດຕາມທີ່ໄດ້ກຽມມາແລ້ວ. ຫຼັງຈາກນັ້ນກໍທຳການປະກອບຂໍ້ມູນໄດ້ເລີຍ. ບ່ອນຊື່ຜູ້ຮັບແມ່ນກໍໃຫ້ກັບໄປກັອບປີ້ສະເພາະຂອງຊື່ຜູ້ຮັບມາວາງໃສ່, ແລ້ວເບີໂທແມ່ນກັບໄປແອັບແລ້ວໄປກັອບສະເພາະເບີໂທມາວາງໃສ່ເບີໂທ. ສ່ວນບ່ອນຈັງຫວັດແມ່ນໃຫ້ເລືອກ ຫຼືວ່າກົດໃສ່ເມນູບ່ອນຈັງຫວັດ ແລ້ວໃຫ້ເລື່ອນລົງລຸ່ມ, ເລື່ອນລົງລຸ່ມ ແລ້ວເລືອກເມືອງໜອງຄາຍ, ເຂດເມືອງໜອງຄາຍ, ລະຫັດໄປສະນີ 43000 ແລ້ວເລືອກທີ່ຕຳບົນມີໄຊ. ສຳລັບຫ້ອງທີສາມແມ່ນເພິ່ນຈະໃຫ້ເລືອກວ່າຈະເອົາລົງຕຳບົນໃດ, ລະຫັດໄປສະນີຕົວໃດ. ຖ້າຫາກວ່າເອົາມາທຽບກັບທີ່ຢູ່ທີ່ເຮົາເພີ່ມຂຶ້ນມາແລ້ວ ຈະສັງເກດເຫັນວ່າຈະກົງກັນກັບທີ່ຢູ່ບ່ອນຕຳບົນ ແລະ ແຂວງທີ່ເຮົາຈະເພີ່ມເຂົ້າ. ນັ້ນໝາຍຄວາມວ່າຕົວນີ້ແມ່ນບໍ່ຈຳເປັນຕ້ອງເພີ່ມກໍໄດ້ ເພາະວ່າລະບົບໃຫ້ເລືອກ ບໍ່ຈຳເປັນຕ້ອງກັອບມາວາງກໍໄດ້. ຂໍ້ມູນຕົວນີ້ແມ່ນເພີ່ມລຽບຮ້ອຍ. ແລ້ວຫຼັງຈາກນັ້ນກັບໄປລາຊາດ້າ ບ່ອນຖະໜົນ, ຊື່ອາຄານ ແມ່ນໃຫ້ກັອບປີ້ເອົາທີ່ຢູ່ລາຍລະອຽດທັງໝົດເລີຍ ແລ້ວເອົາມາວາງໃສ່ບ່ອນຫ້ອງນີ້ ແລະ ຫ້ອງທີສີ່ກໍເຊັ່ນກັນ ແມ່ນໃຫ້ເອົາທີ່ຢູ່ລາຍລະອຽດຕົວນີ້ມາວາງໃສ່. ຊຶ່ງຈະສັງເກດເຫັນວ່າສອງຫ້ອງນີ້ແມ່ນຕ້ອງເປັນຂໍ້ມູນອັນດຽວກັນ. ແລ້ວຫຼັງຈາກນັ້ນກໍໃຫ້ກົດເລືອກທີ່ທຳງານ ເພື່ອໃຫ້ຂົນສົ່ງຢູ່ໄທຮູ້ວ່າຕ້ອງສົ່ງໃຫ້ໃນໂມງລາຊະການເທົ່ານັ້ນ. ຖ້າໃນກໍລະນີກົດເລືອກທີ່ບ້ານ ໝາຍຄວາມວ່າຂົນສົ່ງຂອງລາຊາດ້າເພິ່ນຈະສົ່ງມາຕາມທີ່ເຂົາເຈົ້າສະດວກ. ຫຼັງຈາກທີ່ເພີ່ມຂໍ້ມູນຮຽບຮ້ອຍແລ້ວ, ກົດເລືອກບ້ານ ຫຼືວ່າທີ່ທຳງານຮຽບຮ້ອຍແລ້ວ, ກົດທີ່ບັນ ທຶກໄດ້ເລີຍ. ກໍຈະສັງເກດເຫັນວ່າມີທີ່ຢູ່ຂອງຮຸ່ງອະລຸນຂຶ້ນມາແບບນີ້. ນັ້ນໝາຍຄວາມວ່າການເພີ່ມທີ່ຢູ່ຂອງຮຸ່ງອະລຸນກໍຮຽບຮ້ອຍແລ້ວ. ຫຼັງຈາກນັ້ນກໍສາມາດທຳການສັ່ງເຄື່ອງ ຫຼືວ່າຊັອບປິງອອນລາຍໄດ້ເລີຍ. ຕໍ່ໄປດຽວແອດຈະແນະນຳວິທີການເພີ່ມທີ່ຢູ່ອະນຸສິດເຂົ້າຮັບເຄື່ອງໃຫ້ເຮົາ. ສຳລັບວິທີການເພີ່ມທີ່ຢູ່ແມ່ນກົດໃສ່ທີ່ເພີ່ມທີ່ຢູ່ໃໝ່ຢູ່ບ່ອນນີ້ ແລ້ວຫຼັງຈາກນັ້ນໃຫ້ທຳການເປີດແອັບໂນດແພັດຂຶ້ນມາຄືເກົ່າ ແລ້ວເພີ່ມໂນດແພັດຂຶ້ນມາໃໝ່ໂດຍການກົດໃສ່ບ່ອນນີ້ ແລ້ວໃສ່ຫົວຂໍ້ຄຳວ່າອະນຸສິດເອັກສະເພຣສ. ຫຼັງຈາກນັ້ນທຳຕາມສະເຕັບໄດ້ເລີຍ. ໃນການເພີ່ມທີ່ຢູ່ແອັບສັ່ງເຄື່ອງແມ່ນຈະມີຢູ່ ໜຶ່ງ ຊື່ຜູ້ຮັບ, ສອງ ເບີໂທຜູ້ຮັບ, ສາມ ທີ່ຢູ່ລາຍລະອຽດ ແລະ ສີ່ ກໍຈະໝາຍເຖິງຕຳບົນ, ຈັງຫວັດ, ແຂວງ ຕາມທີ່ຢູ່ຝັ່ງໄທເພິ່ນໄດ້ກຳນົດມາ. ຫຼັງຈາກທີ່ຂຽນລາຍລະອຽດທີ່ຕ້ອງເພີ່ມແບບນີ້ຂຶ້ນມາແລ້ວ, ຫຼັງຈາກນັ້ນແມ່ນໃຫ້ໄປເອົາທີ່ຢູ່ອະນຸສິດຜ່ານທາງແອັບພລິເຄຊັນຂອງອະນຸສິດໄດ້ເລີຍ. ຖ້າຫາກວ່າໃຜທີ່ວ່າຍັງບໍ່ທັນໄດ້ມີແອັບອະນຸສິດ ແມ່ນຕ້ອງໄດ້ມີ ຫຼືວ່າຕ້ອງໄດ້ດາວໂຫຼດ ເພື່ອທີ່ຈະເອົາທີ່ຢູ່ ແລະກໍເອົາບິນຜ່ານທາງລະບົບ. ທຳການເປີດແອັບອະນຸສິດຂຶ້ນມາ ແລ້ວຫຼັງຈາກນັ້ນແມ່ນກົດໃສ່ບ່ອນນີ້ ກົດເລືອກທີ່ສົ່ງໄທລາວ. ຫຼັງຈາກນັ້ນແມ່ນເອົາກັອບປີ້ທີ່ຢູ່ທັງໝົດເລີຍ ແລ້ວເອົາໄປວາງໄວ້ທີ່ໂນດແພັດກ່ອນແບບນີ້ເລີຍ. ບ່ອນຊື່ແມ່ນໃຫ້ພິມໃສ່ໄດ້ເລີຍ, ພິມຄຳວ່າອະນຸສິດເອັກສະເພຣສ ເປັນພາສາອັງກິດ. ແລ້ວຫຼັງຈາກນັ້ນແມ່ນກັອບປີ້ເອົາສະເພາະເບີໂທລະສັບຂອງເພິ່ນມາວາງໄວ້ຕາມໂຄງຮ່າງທີ່ໄດ້ກຳນົດ. ສຳລັບບ່ອນລາຍລະອຽດແມ່ນກັອບປີ້ເອົາບ່ອນເລກທີ 555 ໝູ່ທີ 10 ແບບນີ້ມາວາງໄວ້ກ່ອນ. ແລ້ວຫຼັງຈາກນັ້ນກັອບປີ້ເອົາ Q7/Q7 ແບບນີ້ເລີຍ. ຫຼັງຈາກນັ້ນກໍໃຫ້ຕາມດ້ວຍສົ່ງຕໍ່. ທຸກອັນແມ່ນໃຫ້ຂຽນເປັນພາສາໄທທັງໝົດເລີຍເດີ. ພິມຄຳວ່າສົ່ງຕໍ່ ແລ້ວຕາມດ້ວຍຊື່ຂອງເຮົາ, ແນະນຳເປັນພະຍາງດຽວ ຫຼືວ່າສອງພະຍາງ, ແລ້ວຕາມດ້ວຍເບີໂທລະສັບແປດຕົວເລກ. ຕົວຢ່າງ ແອດຈະໃສ່ຊື່ເດຟ ແລ້ວຕາມດ້ວຍເບີໂທຂອງແອດແປດຕົວເລກ ແລະ ເບີໂທຕ້ອງເປັນເບີໂທທີ່ລົງທະບຽນກັບແອັບພລິເຄຊັນຂອງອະນຸສິດເທົ່ານັ້ນ. ແລ້ວຫຼັງຈາກນັ້ນລະບຸສາຂາທີ່ຕ້ອງການເອົາລົງ. ແອດຈະເອົາລົງສາຂາໃດໜຶ່ງ. ຕົວຢ່າງ ແອດຈະເອົາລົງສາຂາບ້ານຫອມໃຕ້ ກໍພິມຄຳວ່າສາຂາບ້ານຫອມໃຕ້ ມ ເມືອງ ຫຼືວ່າ ມ ແມວ ຈ້ຳເມັດ ແທນຄຳວ່າເມືອງ ແລ້ວຕາມດ້ວຍເມືອງ ເມືອງຫາດຊາຍຟອງ ຂ ຂ ໄຂ່ ຈ້ຳເມັດ ແລ້ວຂຽນຄຳວ່ານະຄອນຫຼວງ. ສ່ວນທີ່ຢູ່ສົ່ງຕໍ່ຕົວນີ້ແມ່ນໃຫ້ທຸກຄົນໃສ່ຊື່ຕົນເອງ ແລະກະສາຂາທີ່ຕົນເອງຕ້ອງການເອົາລົງເດີ. ຫຼັງຈາກທີ່ເພີ່ມທີ່ຢູ່ລາຍລະອຽດຮຽບຮ້ອຍແລ້ວ, ບ່ອນຈັງຫວັດແມ່ນກັອບປີ້ເອົາຕຳບົນໂພໄຊ ອຳເພີເມືອງ ຈັງຫວັດໜອງຄາຍ ລະຫັດໄປສະນີ 43000 ແບບນີ້ ແລ້ວເອົາມາວາງໄວ້ແບບນີ້ເລີຍ. ຫຼັງຈາກທີ່ວາງຕາມໂຄງແບບນີ້ຂຶ້ນມາແລ້ວ ແມ່ນໃຫ້ລົບສ່ວນທີ່ເຫຼືອອອກທັງໝົດເລີຍ, ກໍຄືສ່ວນທີ່ເຮົາບໍ່ເອົາແມ່ນລົບຖິ້ມ, ແລ້ວກໍຈະໄດ້ຂໍ້ມູນແບບນີ້ຂຶ້ນມາ, ຈະມີຊື່ຜູ້ຮັບ, ເບີໂທຜູ້ຮັບ, ທີ່ຢູ່ລາຍລະອຽດການຈັດສົ່ງຢູ່ຝັ່ງໄທ ແລະກະສົ່ງມາລາວ ພ້ອມກັບຈັງຫວັດ, ແຂວງ, ຕຳບົນຂຶ້ນມາແບບນີ້. ສຳລັບວິທີການເພີ່ມທີ່ຢູ່ເຂົ້າລາຊາດ້າງ່າຍໆກັນເລີຍ. ກັບໄປລາຊາດ້າ ບ່ອນຄຳວ່າຊື່ຜູ້ຮັບ ກັບໄປກັອບປີ້ອະນຸສິດເອັກສະເພຣສກໍໄດ້ ຫຼືພິມຄຳວ່າອະນຸສິດເອັກສະເພຣສໃສ່ແບບນີ້ເລີຍ. ສ່ວນບ່ອນເບີໂທແມ່ນຕ້ອງກັບໄປກັອບປີ້ເບີໂທຂອງເພິ່ນເອົາມາວາງໃສ່ ແລະ ຫ້ອງທີສາມ ກົດເລືອກຈັງຫວັດໜອງຄາຍ, ອຳເພີເມືອງໜອງຄາຍ, ລະຫັດໄປສະນີ 43000, ຕຳບົນໂພໄຊ ແມ່ນຕາມທີ່ຢູ່ຂອງອະນຸສິດທີ່ເພິ່ນສົ່ງມາແບບນີ້. ໝາຍຄວາມວ່າເຮົາໄດ້ເພີ່ມທີ່ຢູ່ຮັບເຄື່ອງຢູ່ໜອງຄາຍຮຽບຮ້ອຍແລ້ວ. ຫຼັງຈາກນັ້ນແມ່ນໃຫ້ກັອບປີ້ເອົາບ່ອນທີ່ຢູ່ລາຍລະອຽດທັງໝົດ ເອົາມາວາງໃສ່ຫ້ອງທີສີ່ ແລະ ຫ້ອງທີຫ້າ, ເຊິ່ງຫ້ອງທີສີ່ ແລະ ຫ້ອງທີຫ້າແມ່ນຄືກັນເລີຍ. ແລ້ວຫຼັງຈາກນັ້ນແມ່ນກົດເລືອກທີ່ບ່ອນເຮັດວຽກ ເພື່ອໃຫ້ຂົນສົ່ງລາຊາດ້າສົ່ງຕາມໂມງລາຊະການ. ຫຼັງຈາກທີ່ເພີ່ມທີ່ຢູ່ຜູ້ຮັບຮຽບຮ້ອຍແລ້ວ, ກົດທີ່ບັນທຶກໄດ້ເລີຍ, ກໍຈະສັງເກດເຫັນທີ່ຢູ່ຂອງອະນຸສິດຖືກເພີ່ມຂຶ້ນມາເປັນທີ່ຮຽບຮ້ອຍ. ຫຼັງຈາກນັ້ນກໍສາມາດທຳການຊັອບປິງ ຫຼືວ່າສັ່ງເຄື່ອງໄດ້ປົກກະຕິເລີຍ. ດຽວຕໍ່ໄປເພື່ອໃນກໍລະນີສຶກສາເພີ່ມເຕີມ, ແອດກໍຈະມາແນະນຳວິທີການເພີ່ມທີ່ຢູ່ຂົນສົ່ງຂອງມີໄຊເຂົ້າຮັບເຄື່ອງໃຫ້ເຮົາ. ສຳລັບວິທີການເພີ່ມທີ່ຢູ່ແມ່ນກົດເພີ່ມທີ່ຢູ່ໃໝ່ບ່ອນນີ້ເລີຍ. ແລ້ວຫຼັງຈາກນັ້ນແມ່ນໃຫ້ເປີດໂນດແພັດຂຶ້ນມາ ແລ້ວກົດເພີ່ມໂນດແພັດໃໝ່ຂຶ້ນມາ ໂດຍການໃສ່ຫົວຂໍ້ຄຳວ່າ ມີໄຊເອັກສະເພຣສ ເປັນພາສາອັງກິດ. ແລ້ວຫຼັງຈາກນັ້ນຕາມສະເຕັບເຊັ່ນເດີມເລີຍ. ໃນການເພີ່ມທີ່ຢູ່ເຂົ້າໃນແອັບສັ່ງເຄື່ອງກໍຈະມີ ໜຶ່ງ ຊື່ຜູ້ຮັບ, ສອງ ເບີໂທຜູ້ຮັບຝັ່ງໄທ, ສາມ ທີ່ຢູ່ລາຍລະອຽດ ແລະ ຂໍ້ມູນສົ່ງຕໍ່, ສີ່ ແມ່ນໝາຍເຖິງຈັງຫວັດ, ແຂວງ ຕາມທີ່ຢູ່ຂົນສົ່ງເພິ່ນກຳນົດໃຫ້. ຫຼັງຈາກທີ່ຂຽນລາຍລະອຽດທີ່ຕ້ອງເພີ່ມແລ້ວ, ຫຼັງຈາກນັ້ນກໍແຊັດສອບຖາມເອົາທີ່ຢູ່ຈາກຂົນສົ່ງໄດ້ເລີຍຜ່ານທາງເພຈເຟສບຸກ. ໃນຕົວຢ່າງນີ້ ແອດໄດ້ແຊັດສອບຖາມເອົາທີ່ຢູ່ຮຽບຮ້ອຍແລ້ວ, ແອດກໍຈະກັອບປີ້ເອົາຕົວນີ້ມາວາງໃສ່ໂນດແພັດກ່ອນ. ແລ້ວຫຼັງຈາກນັ້ນບ່ອນຊື່ຜູ້ຮັບແມ່ນໃຫ້ໃສ່ ມີໄຊເອັກສະເພຣສ ເປັນພາສາອັງກິດ. ບ່ອນເບີໂທລະສັບແມ່ນກັອບປີ້ເອົາເບີໂທລະສັບຂອງເພິ່ນມາວາງໃສ່ຕາມຮ່າງແບບນີ້. ສ່ວນສຳລັບບ່ອນທີ່ຢູ່ລາຍລະອຽດ ແມ່ນເອົາທີ່ 208/1 ໝູ່ທີ 5 ຖະໜົນມິດຕະພາບ ມາວາງໄວ້ກ່ອນ. ຫຼັງຈາກນັ້ນຕາມດ້ວຍສົ່ງຕໍ່, ຢ້ຳວ່າຕ້ອງຂຽນເປັນພາສາໄທເດີ້. ຕາມດ້ວຍຊື່ທີ່ເປັນພະຍາງດຽວ ຫຼືວ່າສອງພະຍາງ ແລ້ວຕາມດ້ວຍເບີໂທລະສັບແປດຕົວເລກ. ຕົວຢ່າງ ແອດໃສ່ຊື່ແອດເອງແມ່ນເດຟ ຕາມດ້ວຍເບີໂທລະສັບແປດຕົວເລກແບບນີ້. ສຳລັບເບີໂທຜູ້ຮັບບ່ອນສົ່ງຕໍ່ແມ່ນຕ້ອງເປັນເບີເຮົາທີ່ລົງທະບຽນກັບແອັບມີໄຊເທົ່ານັ້ນເດີ. ແລ້ວຫຼັງຈາກນັ້ນກໍໃຫ້ທຳການລະບຸສາຂາທີ່ຈະເອົາລົງເລີຍ. ຕົວຢ່າງ ແອດຈະເອົາລົງມາທີ່ສາຂາບ້ານຫ້ອມໃຕ້ ກໍຈະພິມໃສ່ບ້ານຫ້ອມໃຕ້ ແລະ ເມືອງ ຂຽນ ມ ແມວ ຈ້ຳເມັດ ໝາຍເຖິງວ່າເມືອງ ຕາມດ້ວຍຊື່ເມືອງ ຂ ຈ້ຳເມັດ ແຂວງ ແລ້ວຕາມດ້ວຍແຂວງຂອງສາຂານັ້ນໆ. ສຳລັບລາຍລະອຽດສົ່ງຕໍ່ແມ່ນໃຫ້ໃສ່ຊື່ ແລະກໍເບີໂທຂອງຕົນເອງ ແລະກໍສາຂາທີ່ຢູ່ໃກ້ບ້ານຂອງຕົນເອງເດີ. ຢ່າມາໃສ່ຕາມທີ່ແອດແນະນຳເນາະ ເພາະວ່າອັນນີ້ແອດເຮັດເປັນທິດສະດີສອນ ເພື່ອເອົາໄປປະຍຸກປັບໃຊ້. ຫຼັງຈາກທີ່ກຽມທີ່ຢູ່ລາຍລະອຽດຮຽບຮ້ອຍແລ້ວ, ບ່ອນຈັງຫວັດ ກັອບປີ້ເອົາແຕ່ຕຳບົນໜອງກ້ອມເກາະ ອຳເພີເມືອງໜອງຄາຍ ຈັງຫວັດໜອງຄາຍ ລະຫັດໄປສະນີ 43000 ແບບນີ້ມາ ແລ້ວເອົາມາວາງໄວ້ບ່ອນຕຳບົນແຂວງໄດ້ເລີຍ. ຫຼັງຈາກທີ່ວາງຕາມໂຄງຮຽບຮ້ອຍແລ້ວ, ສ່ວນທີ່ເຫຼືອແມ່ນເຮົາບໍ່ເອົາ, ແມ່ນຈະລົບຖິ້ມທັງໝົດເລີຍ. ຫຼັງຈາກນັ້ນກໍກັບໄປແອັບລາຊາດ້າ ເພື່ອທຳການເພີ່ມທີ່ຢູ່ໄດ້ເລີຍ. ບ່ອນຊື່ແມ່ນໃຫ້ກັອບປີ້ເອົາຊື່ຜູ້ຮັບ ຫຼືວ່າພິມໃສ່ມີໄຊເອັກສະເພຣສໄດ້ແບບນີ້. ແລ້ວບ່ອນເບີໂທແມ່ນກັບໄປກັອບປີ້ເບີໂທມາວາງໄວ້ບ່ອນນີ້. ສ່ວນຫ້ອງທີສາມແມ່ນໃຫ້ເລືອກໄດ້ເລີຍ, ເລືອກທີ່ຈັງຫວັດໜອງຄາຍ, ອຳເພີເມືອງໜອງຄາຍ, ລະຫັດໄປສະນີ 43000, ຕຳບົນແມ່ນຕ້ອງເປັນຕຳບົນກົງກັບຂອງຂົນສົ່ງມີໄຊເທົ່ານັ້ນເດີ, ກໍຈະເປັນຕຳບົນໜອງກ້ອມເກາະແບບນີ້. ນັ້ນໝາຍຄວາມວ່າເຮົາເພີ່ມສ່ວນທີ່ຢູ່ຕຳບົນແຂວງ ລະຫັດໄປສະນີຮຽບຮ້ອຍແລ້ວ, ບໍ່ຈຳເປັນຕ້ອງກັບມາກັອບເອົາຂອງໂນດແພັດໂຕນີ້ມາວາງໄວ້ ເພາະວ່າໄດ້ທຳການເລືອກຮຽບຮ້ອຍແລ້ວ, ບໍ່ຈຳເປັນຕ້ອງກັອບປີ້. ຫຼັງຈາກນັ້ນແມ່ນໃຫ້ກັອບປີ້ທີ່ຢູ່ລາຍລະອຽດທັງໝົດເລີຍ, ເອົາມາວາງໃສ່ຫ້ອງທີສີ່ ແລະ ຫ້ອງທີຫ້າ. ສຳລັບຫ້ອງທີສີ່ ແລະ ຫ້ອງທີຫ້າໂຕນີ້ແມ່ນຈະຄືກັນເລີຍ, ຈະເປັນທີ່ຢູ່ລາຍລະອຽດ. ແລ້ວຫຼັງຈາກນັ້ນກໍໃຫ້ເລືອກບ່ອນທີ່ເຮັດວຽກ ເພື່ອໃຫ້ຂົນສົ່ງຂອງລາຊາດ້າ ໃຫ້ເຂົາເຈົ້າມາສົ່ງເຄື່ອງສະເພາະໂມງລາຊະການ. ຫຼັງຈາກທີ່ເພີ່ມຂໍ້ມູນຂອງຜູ້ຮັບຮຽບຮ້ອຍແລ້ວ, ກົດທີ່ບັນທຶກໄດ້ເລີຍ. ແລ້ວຫຼັງຈາກນັ້ນກໍຈະສັງເກດເຫັນທີ່ຢູ່ຂອງມີໄຊຖືກເພີ່ມຂຶ້ນມາເປັນທີ່ຮຽບຮ້ອຍແລ້ວ. ນັ້ນໝາຍຄວາມວ່າເຮົາສາມາດເພີ່ມທີ່ຢູ່ຂອງມີໄຊຂຶ້ນມາຮຽບຮ້ອຍແລ້ວ. ແອດຫວັງວ່າ EP ນີ້ຈະເປັນປະໂຫຍດ ແລະ ທຸກຄົນຈະສາມາດເອົາໄປປະຍຸກໃຊ້ເພີ່ມເຕີມໄດ້, ເພາະວ່າແອດໄດ້ເອົາທີ່ຢູ່ຂອງຮຸ່ງອະລຸນ ອະນຸສິດ ມີໄຊ ມາແນະນຳວິທີການເພີ່ມໃຫ້ລະອຽດແລ້ວ. ກໍມີແຕ່ວ່າທຸກຄົນສາມາດສຶກສາ ແລະ ປະຍຸກໃຊ້ຕາມທີ່ແອດໄດ້ແນະນຳ. ສາມາດເອົາທີ່ຢູ່ຂອງໃຜກໍໄດ້ ທີ່ວ່າບໍ່ແມ່ນສະເພາະຂອງມີໄຊ ຮຸ່ງອະລຸນ ຫຼືວ່າອະນຸສິດ, ເອົາເປັນທີ່ຢູ່ຂອງຂົນສົ່ງອື່ນກໍໄດ້, ພຽງແຕ່ໃຫ້ປະຕິບັດຕາມທີ່ແອດແນະນຳ. ວິທີການຄົ້ນຫາສິນຄ້າ, ກວດສິນຄ້າກ່ອນການສັ່ງຊື້ ແລະ ເພີ່ມສິນຄ້າເຂົ້າກະຕ່າ. ສຳລັບການຄົ້ນຫາສິນຄ້າ ແລະ ກວດສິນຄ້າກ່ອນການສັ່ງຊື້ ຖືວ່າເປັນ EP ສຳຄັນຫຼາຍ ເນື່ອງຈາກວ່າການສັ່ງຊື້ຈາກແອັບແມ່ນສັ່ງຊື້ຈາກໄທ, ບໍ່ແມ່ນຢູ່ພາຍໃນ. ດັ່ງນັ້ນ, ຖ້າບໍ່ຮູ້ວິທີການກວດສອບ, ແມ່ນອາດຈະໄດ້ສິນຄ້າບໍ່ຕົງປົກ ຫຼື ບໍ່ຕາມທີ່ຕ້ອງການນັ້ນເອງ. ໃນ EP ນີ້ກໍຈະເປັນ EP ທີສາມ ທີ່ຕໍ່ເນື່ອງຈາກ EP ທີສອງ ທີ່ແອດໄດ້ແນະນຳກ່ຽວກັບວິທີການເພີ່ມທີ່ຢູ່. ຖ້າຫາກວ່າໃຜທີ່ຍັງບໍ່ຮູ້ວິທີການເພີ່ມທີ່ຢູ່ຂອງຮຸ່ງອະລຸນ, ອະນຸສິດ ແລະ ມີໄຊ ກໍສາມາດກັບໄປເບິ່ງ EP ທີສອງໄດ້ເດີ. ສຳລັບວິທີການຄົ້ນຫາສິນຄ້າກໍບໍ່ໄດ້ຍາກກັນເລີຍ. ກ່ອນອື່ນກັບໄປໜ້າຫຼັກກ່ອນ, ແລ້ວຫຼັງຈາກນັ້ນແມ່ນສາມາດຄົ້ນຫາສິນຄ້າໄດ້ຢູ່ບ່ອນນີ້. ສາມາດຄົ້ນຫາຜ່ານທາງຊື່ສິນຄ້າ ຫຼືວ່າເປັນລະຫັດສິນຄ້າກໍສາມາດຄົ້ນໄດ້. ເຊັ່ນ ແອດຈະຄົ້ນຫາເມົາ USB, ສາມາດຄົ້ນຫາໄດ້ເປັນພາສາໄທ ແລະ ພາສາອັງກິດ, ສ່ວນພາສາລາວແມ່ນລະບົບຍັງບໍ່ທັນໄດ້ຮອງຮັບ. ຫຼັງຈາກທີ່ແອດໄດ້ຄົ້ນຫາຜ່ານຊື່ແລ້ວ, ຈະສັງເກດເຫັນວ່າມີລາຍການສິນຄ້າຂຶ້ນມາຫຼາກຫຼາຍ ແລະ ກໍຫຼາກຫຼາຍຮ້ານໃຫ້ເລືອກແບບນີ້ເລີຍ. ໃນຕົວຢ່າງ, ຕ້ອງການຄົ້ນຫາອຸປະກອນໃດໜຶ່ງທີ່ເຮົາບໍ່ຮູ້ຊື່, ແຕ່ວ່າຮູ້ລະຫັດສິນຄ້າ, ເຊັ່ນ ແອດຕ້ອງການແບັດເຕີຣີໂນ້ດບຸກ ແລະ ຕ້ອງການສະເພາະເຈາະຈົງ ກໍຈະຄົ້ນຫາດ້ວຍລະຫັດສິນຄ້າ, ເຊັ່ນ ແອດຈະຄົ້ນຫາລະຫັດສິນຄ້າແມ່ນ BK03XL ແບບນີ້. ລະບົບກໍຈະຄົ້ນຫາສິນຄ້າໃຫ້ຕາມທີ່ຕ້ອງການ. ຖ້າສິນຄ້າທີ່ບໍ່ມີກໍຈະບໍ່ສະແດງຂຶ້ນມາ. ຈະສັງເກດເຫັນວ່າມີຫຼາກຫຼາຍຮ້ານ, ຫຼາກຫຼາຍລາຄາຂຶ້ນມາໃຫ້ເລືອກເລີຍ. ຫຼື ນອກເໜືອຈາກການຄົ້ນຫາສິນຄ້າດ້ວຍຊື່ສິນຄ້າ ແລະ ລະຫັດສິນຄ້າ, ກໍຍັງສາມາດຄົ້ນຫາຜ່ານທາງຮູບພາບກໍໄດ້. ໂດຍການກົດໃສ່ຮູບກ້ອງຢູ່ບ່ອນນີ້, ແລ້ວຫຼັງຈາກນັ້ນກໍໃຫ້ຖ່າຍຮູບ ຫຼື ເລືອກຮູບທີ່ບັນທຶກໄວ້ໄດ້ເລີຍ. ໃນຕົວຢ່າງນີ້ແອດຈະເລືອກຮູບໃດຮູບໜຶ່ງເພື່ອທຳການຄົ້ນຫາ. ຈະສັງເກດເຫັນວ່າລະບົບຄົ້ນຫາຮູບຂຶ້ນມາແບບນີ້ ເຊິ່ງກໍຈະມີຫຼາກຫຼາຍຮ້ານ, ຫຼາກຫຼາຍລາຄາ ໃຫ້ສາມາດເລືອກໄດ້ຕາມໃຈເລີຍ. ຖ້າຫາກວ່າເລື່ອນລົງລຸ່ມກໍຈະເຫັນລາຍການສິນຄ້າຂຶ້ນມາສະແດງເພື່ອໃຫ້ເຮົາເລືອກຊື້. ໃນການສັ່ງຊື້ສິນຄ້າ ສິ່ງທີ່ສຳຄັນແມ່ນຕ້ອງເບິ່ງວ່າຮ້ານນັ້ນດີບໍ່, ມີຍອດຂາຍ ຫຼືວ່າຍອດການສັ່ງຊື້ຫຼາຍປານໃດ. ແມ່ນສາມາດເບິ່ງຢູ່ດ້ານລຸ່ມບ່ອນນີ້ກໍຈະມີຈຳນວນວ່າທາງຮ້ານໄດ້ຂາຍຈັກຈຳນວນແລ້ວ. ອັນນີ້ກໍຈະເປັນຕົວຊີ້ບອກອີກອັນໜຶ່ງວ່າ ສິນຄ້າໂຕນີ້, ສິນຄ້າທີ່ເຮົາຈະສັ່ງຊື້ນີ້ ມັນເປັນຕາໜ້າສັ່ງຊື້ບໍ່? ມີຄົນສັ່ງຊື້ຫຼາຍແລ້ວບໍ່? ເຊິ່ງສຳລັບວິທີການກວດສອບແບບລະອຽດແມ່ນກົດເລືອກໄປທີ່ຮູບສິນຄ້າທີ່ຕ້ອງການສັ່ງຊື້ ຫຼືຖ້າຫາກວ່າໃຜທີ່ຈະສັ່ງຊື້ປະເພດອາຫານເສີມມາບໍລິໂພກ ແມ່ນຕ້ອງເບິ່ງບ່ອນ Lazada ໝໍ້ ຫຼືວ່າເປັນໝໍ້ແບບນີ້ ຈະເປັນສັນຍະລັກແບບນີ້ ມັນຈຶ່ງຈະເປັນຂອງແທ້. ເພາະວ່າຮ້ານທີ່ມີໝໍ້ ຫຼືວ່າຮ້ານທີ່ມີໂລໂກ້ຂຶ້ນຄຳວ່າ Lazada ໝໍ້ ຫຼືວ່າໝໍ້ຂຶ້ນມາແບບນີ້ ແມ່ນໝາຍຄວາມວ່າຮ້ານໃຫຍ່ ແລະກໍມີໜ້າຮ້ານ, ສ່ວນລາຄາຈະສູງກວ່າຮ້ານທົ່ວໄປໜ້ອຍໜຶ່ງ ແລະຖ້າຫາກວ່າຕ້ອງການສັ່ງພວກອຸປະກອນເຄື່ອງໃຊ້ຕ່າງໆ ແມ່ນສັ່ງຜ່ານຮ້ານໃດກໍໄດ້, ແຕ່ຕ້ອງກວດສອບສິນຄ້າແຕ່ລະຮ້ານກ່ອນ ໂດຍການເບິ່ງຈາກຍອດຂາຍ ແລະຄົນຊື້ ແລະກໍຄົນຣີວິວເດີ້. ວິທີການກວດສອບງ່າຍໆກັນເລີຍ, ທຸກໆລາຍການສິນຄ້າຈະບອກວ່າສິນຄ້າໂຕນີ້ມີຍອດຂາຍໄປແລ້ວຈັກອັນ. ຖ້າຫາກວ່າຮ້ານໃດ ຫຼືວ່າສິນຄ້າໂຕໃດທີ່ວ່າບໍ່ມີຍອດຂາຍ ແມ່ນບໍ່ແນະນຳ, ເພາະວ່າເປີເຊັນທີ່ຈະໄດ້ສິນຄ້າທີ່ບໍ່ຕົງປົກມັນຄ່ອນຂ້າງສູງ. ດັ່ງນັ້ນແມ່ນສຳຄັນຄືເບິ່ງຍອດຂາຍກ່ອນ. ໃນຕົວຢ່າງນີ້ແອດຈະເລືອກສິນຄ້າຮ້ານໃດຮ້ານໜຶ່ງ, ຈະເອົາຮ້ານນີ້ກໍກົດໃສ່ເລີຍ. ຈະສັງເກດເຫັນສິນຄ້າສະແດງຂຶ້ນມາແບບນີ້. ບ່ອນນີ້ແມ່ນຈະສະແດງຮູບພາບຂອງສິນຄ້າວ່າມີຈັກຮູບ, ສາມາດເລື່ອນເບິ່ງລາຍການຮູບພາບກໍໄດ້ ແລະບ່ອນນີ້ສະແດງເຖິງຈຳນວນຍອດຂາຍທີ່ໄດ້ຂາຍໄປວ່າຈັກຊິ້ນແລ້ວ. ບ່ອນນີ້ກໍຈະໝາຍເຖິງລາຄາສິນຄ້າ. ແລ້ວຫຼັງຈາກນັ້ນກໍໃຫ້ເລື່ອນລົງລຸ່ມ, ເລື່ອນລົງລຸ່ມ ກໍຈະສັງເກດບ່ອນຄົນມາຣີວິວຈາກການສັ່ງຊື້ສິນຄ້າ. ສຳຄັນເລີຍແມ່ນໃຫ້ສັງເກດເບິ່ງການຣີວິວ. ຖ້າຫາກວ່າສິນຄ້າ ແລະຮ້ານຄ້າໂຕນັ້ນບໍ່ມີຄົນຣີວິວ ແມ່ນບໍ່ເປັນຕາສັ່ງຊື້. ຖ້າຫາກວ່າມີຄົນຣີວິວແລ້ວ ຕ້ອງໄປອ່ານລາຍການຣີວິວດີໆກ່ອນ. ແອດຈະກົດເບິ່ງຣີວິວທັງໝົດບ່ອນນີ້ ແລ້ວຫຼັງຈາກນັ້ນກໍຈະອ່ານລາຍການຣີວິວວ່າສິນຄ້າໂຕນີ້ທີ່ແອດຈະຊື້ນີ້ ມີຄົນສັ່ງຊື້ໄປແລ້ວມັນຕົງປົກບໍ່ ຫຼືບໍ່ຕົງປົກ ແມ່ນຈະຂຽນຢູ່ນີ້. ຖ້າຫາກວ່າມີຄົນຣີວິວຄ່ອນຂ້າງບໍ່ດີປະມານ 3 ຫາ 4 ບັນທັດ ແມ່ນບໍ່ແນະນຳໃຫ້ຊື້ຮ້ານນັ້ນເລີຍ ເນື່ອງຈາກວ່າເປີເຊັນທີ່ຈະໄດ້ສິນຄ້າທີ່ເຂົາເຈົ້າຣີວິວຫັ້ນຫຼາຍ ແລະກໍແນ່ນອນອາດຈະໄດ້ສິນຄ້າຕາມທີ່ເຂົາເຈົ້າຣີວິວຄືກັນ ແລະຖ້າຫາກວ່າສິນຄ້າມີການຣີວິວທີ່ດີ ໃຜກໍວ່າດີ ແມ່ນສາມາດສັ່ງຊື້ໄດ້ເລີຍ. ຕາມທີ່ແອດໄດ້ອ່ານເບິ່ງສິນຄ້າຈາກຮ້ານນີ້ກໍຖືວ່າໂອເຄ ດີ ມີຮູບປະກອບມາພ້ອມ. ດັ່ງນັ້ນແອດຈະມາທົດລອງສັ່ງຊື້ຈາກຮ້ານນີ້ລອງເບິ່ງ. ກົດກັບໄປກ່ອນ, ຫຼັງຈາກນັ້ນໃຫ້ກົດທີ່ເພີ່ມສິນຄ້າເຂົ້າກະຕ່າຢູ່ບ່ອນນີ້. ຖ້າຫາກວ່າສິນຄ້າບໍ່ມີລາຍການຫຍັງຫຼາຍ ກໍຈະຖືກເພີ່ມເຂົ້າກະຕ່າເລີຍ. ຖ້າສິນຄ້າມີລາຍການໃຫ້ເລືອກ ກໍຈະຂຶ້ນມາແບບນີ້ ພ້ອມສະແດງກັບລາຄາ ແລະ ລາຍລະອຽດສິນຄ້າແບບນີ້ຂຶ້ນມາ. ຕົວຢ່າງ ແອດຈະເພີ່ມສິນຄ້າປະມານຢູ່ສາມອັນ. ແອດຈະເລືອກລາຍການທີໜຶ່ງ ແລ້ວກົດເພີ່ມເຂົ້າກະຕ່າ ຫຼືວ່າເພີ່ມເຂົ້າລົດເຂັນໄດ້ເລີຍ. ຫຼັງຈາກນັ້ນກໍໃຫ້ກົດປິດບ່ອນນີ້ ແລ້ວກົດເພີ່ມອີກໜຶ່ງລາຍການ. ແອດຈະເພີ່ມລາຍການທີສອງ ໂດຍເລືອກສິນຄ້າ ແລ້ວເພີ່ມເຂົ້າກະຕ່າອີກຄັ້ງໜຶ່ງ. ຫຼັງຈາກນັ້ນກົດປິດບ່ອນນີ້ຄືເກົ່າ ແລ້ວກົດທີ່ເພີ່ມເຂົ້າກະຕ່າອີກຄັ້ງໜຶ່ງ ແລ້ວເລືອກລາຍການທີສາມ. ຫຼັງຈາກນັ້ນກໍເພີ່ມເຂົ້າກະຕ່າແບບນີ້ ແລະສຳລັບບ່ອນນີ້ໝາຍເຖິງບ່ອນສັ່ງຊື້ເລີຍ. ສ່ວນບ່ອນສັ່ງຊື້ເລີຍແອດຈະບໍ່ຄ່ອຍແນະນຳ, ສ່ວນຫຼາຍແອດຈະແນະນຳວິທີການເພີ່ມເຂົ້າກະຕ່າກ່ອນ ເພາະວ່າເຮົາຈະສາມາດຈັດການສິນຄ້າໃນພາຍຫຼັງໄດ້. ຫຼັງຈາກທີ່ເພີ່ມສິນຄ້າເຂົ້າກະຕ່າຮຽບຮ້ອຍແລ້ວ, ຕໍ່ໄປກໍຈະເປັນການຊຳລະເງິນໂດຍການກົດໃສ່ລົດເຂັນຢູ່ບ່ອນນີ້ ຫຼືຖ້າຫາກວ່າໃຜຢູ່ໜ້າຫຼັກແບບນີ້ ກໍສາມາດກົດທີ່ລົດເຂັນຢູ່ບ່ອນນີ້ໄດ້ເລີຍ. ກໍຈະສັງເກດເຫັນລາຍການສິນຄ້າທີ່ເພີ່ມເຂົ້າກະຕ່າຂຶ້ນມາແບບນີ້. ນັ້ນໝາຍຄວາມວ່າສິນຄ້າທີ່ເຮົາຕ້ອງການຈະສັ່ງຊື້ແມ່ນຖືກເພີ່ມເຂົ້າກະຕ່າຮຽບຮ້ອຍແລ້ວ. ສ່ວນວິທີການຊຳລະເງິນແມ່ນຈະຕິດຕາມໃນ EP ທີ 4 ເດີ້. ວິທີການຊຳລະເງິນສຳລັບ EP ນີ້ເປັນ EP ທີ 4 ທີ່ຕໍ່ເນື່ອງຈາກ EP ທີ 3 ທີ່ແອດໄດ້ສອນກ່ຽວກັບການເພີ່ມສິນຄ້າເຂົ້າກະຕ່າ. ໃນ EP ນີ້ຈະເປັນ EP ວິທີການຊຳລະເງິນ, ເຊິ່ງການຊຳລະເງິນແມ່ນສາມາດຊຳລະຜ່ານບັນຊີລາວກໍໄດ້. ສຳລັບວິທີການຈະເປັນແນວໃດນັ້ນ, ດຽວແອດຈະມາແນະນຳວິທີການຊຳລະເງິນກັນເລີຍ. ຖ້າຫາກວ່າໃຜທີ່ຢູ່ໜ້າຫຼັກແບບນີ້ ແມ່ນກົດທີ່ກະຕ່າຢູ່ບ່ອນນີ້ເລີຍ. ແລ້ວຫຼັງຈາກນັ້ນຈະເຫັນລາຍການທີ່ ທີ່ເພີ່ມຂຶ້ນມາກ່ອນໜ້ານີ້ເຂົ້າມາ. ຖ້າຕ້ອງການສັ່ງຊື້ແມ່ນສາມາດເລືອກໄດ້ ແລະ ສາມາດລົບອອກໄດ້. ດຽວແອດຈະລົບລາຍການນີ້ອອກ ກໍປັດໄປທາງຊ້າຍມື ແລ້ວກໍຈະມີເມນູລົບຂຶ້ນມາແບບນີ້ ສາມາດກົດລົບອອກໄດ້ເລີຍ. ຖ້າຕ້ອງການສັ່ງຊື້ຕາມລາຍການທີ່ເລືອກ ແມ່ນກົດໃສ່ບ່ອນນີ້. ຖ້າຕ້ອງການສອງລາຍການກໍກົດໃສ່ສອງລາຍການ ຫຼື ຫຼາຍກ່ອນກໍໄດ້. ຫຼັງຈາກທີ່ເລືອກສິນຄ້າທີ່ຕ້ອງການສັ່ງຊື້ແລ້ວ ກົດໃສ່ທີ່ຊຳລະເງິນໄດ້ເລີຍ. ບ່ອນນີ້ໝາຍເຖິງທີ່ຢູ່, ທີ່ຢູ່ທີ່ແອດເຄີຍສອນເພີ່ມເຂົ້າມາໃນ EP ທີ 2. ເວລາກົດເຂົ້າກໍສາມາດເລືອກໄດ້ວ່າຈະເອົາລົງທີ່ຢູ່ຂອງໃຜ ເຊັ່ນເປັນຂອງອະນຸສິດ, ຮຸ່ງອະລຸນ ຫຼືວ່າມີໄຊ. ແລະ ໃນຕົວຢ່າງນີ້ແອດຈະເລືອກອະນຸສິດ ເພື່ອໃຫ້ອະນຸສິດສົ່ງເຄື່ອງຈາກໄທມາລາວໃຫ້. ຫຼັງຈາກນັ້ນກໍໃຫ້ເລື່ອນລົງລຸ່ມ ເລືອກທີ່ວິທີການຊຳລະເງິນ ແລ້ວເລືອກໄປທີ່ບັດເຄຣດິດ ຫຼືວ່າບັດເດບິດ. ລະບົບຈະໃຫ້ເພີ່ມວ່າຈະມີເລກບັດ, ວັນໝົດອາຍຸ, ລະຫັດ CVV ແລະ ຊື່ໜ້າບັດ. ສາມາດໃຊ້ບັດ Mastercard ຂອງທະນາຄານການຄ້າຊຳລະເງິນໄດ້ ຫຼື ບັດກົດເງິນກໍສາມາດຊຳລະໄດ້, ແຕ່ວ່າແອດບໍ່ແນະນຳໃຊ້ບັດກົດເງິນທີ່ຜູກກັບບັນຊີລາຍຮັບ ຫຼືວ່າລາຍຈ່າຍ ຫຼື ເປັນບັນຊີຖອນເງິນຂອງເຮົາເດີ້. ເພາະຖ້າກໍລະນີຖືກແຮັກ ຫຼືວ່າຫຼົງກົດຊຳລະເງິນໂດຍທີ່ບໍ່ຮູ້ຕົວ ຫຼືວ່າລືມປິດບັດຊຳລະເງິນອອນລາຍ ອາດຈະໝົດບັນຊີແບບບໍ່ຮູ້ຕົວກໍເປັນໄປໄດ້. ດັ່ງນັ້ນແອດແນະນຳໃຫ້ນຳໃຊ້ບັດຊຳລະເງິນອອນລາຍໂດຍສະເພາະ, ນັ້ນກໍຄືເປັນບັດ Mastercard ທີ່ໃຊ້ໃນການຊຳລະອອນລາຍໂດຍສະເພາະ. ກ່ອນອື່ນແມ່ນເປີດແອັບ B7 ຂຶ້ນມາກ່ອນ, ຫຼັງຈາກນັ້ນທຳການເຂົ້າລະບົບ B7 ແລ້ວ ກົດເລືອກທີ່ບັດ Mastercard. ຖ້າຫາກວ່າໃຜທີ່ບໍ່ມີບັດ Mastercard ໂຕນີ້ແມ່ນຕ້ອງໄປລົງທະບຽນເປີດນຳໃຊ້ບັດ Mastercard ກ່ອນ. ຫຼັງຈາກທີ່ກົດເຂົ້າໜ້າບັດ Mastercard ແລ້ວ ກົດທີ່ຂໍ້ມູນບັດ ແລ້ວກົດທີ່ຂໍ້ມູນບັດຢູ່ບ່ອນນີ້. ຫຼັງຈາກນັ້ນກໍໃຫ້ຕອບຄຳຖາມລັບໃຫ້ຖືກຕ້ອງທັງໝົດ ແລ້ວລະບົບຈຶ່ງຈະແຈ້ງລາຍລະອຽດບັດຂຶ້ນມາ, ຈະມີຊື່ຕາມບັດ, ເລກບັດ, ວັນໝົດອາຍຸ ແລະ ເລກ CVV ຂຶ້ນມາແບບນີ້. ສຳລັບວິທີການເພີ່ມກໍມີແຕ່ເພີ່ມຂໍ້ມູນໃຫ້ຖືກຕ້ອງຕາມຊ່ອງເລກບັດ ກໍໃສ່ໝາຍເລກບັດ, ວັນໝົດອາຍຸກໍໃຫ້ໃສ່ວັນໝົດອາຍຸໃຫ້ຖືກຕ້ອງ, ເລກ CVV ກໍໃຫ້ໃສ່ເລກ CVV ໃຫ້ຖືກຕ້ອງ ແລະ ກໍໃສ່ຊື່ຕາມບັດ. ກ່ອນທີ່ຈະກົດບັນທຶກ ຢ່າລືມເປີດການຊຳລະບັດກ່ອນເດີ້, ໂດຍກັບໄປ B7 ແລ້ວກັບໄປທີ່ເມນູຫຼັກກ່ອນ ແລ້ວໃຫ້ເລືອກທີ່ຄວາມປອດໄພບ່ອນນີ້. ຫຼັງຈາກນັ້ນກໍຈະເຫັນບໍລິການບັດອອນລາຍ, ສາມາດກຳນົດຈຳນວນຄັ້ງໃນການຕັດໄດ້. ແອດຈະກຳນົດປະມານໜຶ່ງຄັ້ງໃນການຕັດ ແລ້ວຈະໃຫ້ລະບົບປິດອັດຕະໂນມັດ. ຫຼັງຈາກທີ່ເປີດບັດຮຽບຮ້ອຍແລ້ວ ແມ່ນໃຫ້ກັບໄປທີ່ Lazada ແລ້ວກົດໃສ່ບ່ອນນີ້ ເພື່ອວ່າຮອບໜ້າຈະບໍ່ໄດ້ເພີ່ມບັດອີກຄັ້ງໜຶ່ງ ແລ້ວກົດຢືນຢັນໄດ້ເລີຍ. ຫຼັງຈາກທີ່ກົດຢືນຢັນແລ້ວ ສັງເກດເຫັນບໍ່ວ່າຈະມີບັດຂຶ້ນມາແບບນີ້, ແມ່ນໃຫ້ເລືອກບັດທີ່ຈະຊຳລະເງິນ ແລ້ວກົດສັ່ງຊື້ໄດ້ເລີຍ. ຖ້າຫາກວ່າລົ້ມເຫຼວແບບນີ້ ນັ້ນໝາຍຄວາມວ່າການຊຳລະເງິນແມ່ນຈະບໍ່ຜ່ານ ເນື່ອງຈາກວ່າແອດບໍ່ມີເງິນໃນບັດ. ຖ້າຫາກວ່າມີແມ່ນແນ່ນອນກໍສາມາດຊຳລະຜ່ານໄດ້ເລີຍ. ໃນກໍລະນີນີ້ແອດລອງເຮັດໃຫ້ວິທີການຊຳລະບໍ່ຜ່ານ. ຖ້າຫາກວ່າບໍ່ຜ່ານແມ່ນຕ້ອງກັບໄປກວດສອບກ່ອນ. ວິທີການກັບແມ່ນກັບໄປໜ້າຫຼັກ ແລ້ວກົດທີ່ສັນບ່ອນນີ້. ຫຼັງຈາກນັ້ນກໍໃຫ້ສັງເກດເຫັນເມນູບ່ອນນີ້ຂຶ້ນມາ. ສັງເກດການແຈ້ງເຕືອນບ່ອນນີ້ ແມ່ນໃຫ້ຊຳລະເງິນ ເນື່ອງຈາກຊຳລະເງິນບໍ່ຜ່ານ. ດັ່ງນັ້ນແອດກໍຈະຂໍໂຄສະນາໜ້ອຍໜຶ່ງກ່ອນ. ຖ້າຫາກວ່າໃຜທີ່ຊຳລະເງິນບໍ່ຜ່ານ ຫຼືວ່າຊຳລະເງິນບໍ່ໄດ້ ສາມາດຝາກໃຫ້ແອດຊຳລະເງິນໄດ້ເດີ້. ແອດມີບໍລິການຊຳລະເງິນໃຫ້ ແລະ ບໍລິການສັ່ງເຄື່ອງໃຫ້ພ້ອມ, ພ້ອມມີລະບົບໃຫ້ລູກຄ້າທີ່ສາມາດຕິດຕາມເຄື່ອງທີ່ຕົນເອງໄດ້ສັ່ງຜ່ານແອດ ວ່າເຄື່ອງຮອດໃສ ສາມາດຕິດຕາມໄດ້ດ້ວຍຕົນເອງ. ສຳລັບວິທີການຊຳລະເງິນອີກຄັ້ງ ແມ່ນກົດໄປທີ່ໃສ່ບ່ອນນີ້ ແລ້ວກົດທີ່ຊຳລະເງິນໄດ້ເລີຍ. ຫຼັງຈາກທີ່ກົດຊຳລະເງິນກໍຈະມີ QR PromptPay ບ່ອນນີ້ ແມ່ນສາມາດຝາກແອດຈ່າຍໄດ້ເດີ້, ພຽງແຕ່ແຄັບ QR ໂຕນີ້ເທົ່ານັ້ນ. ແຕ່ຖ້າຫາກວ່າຜ່ານແລ້ວ ບ່ອນແຈ້ງເຕືອນບ່ອນນີ້ກໍຈະຫາຍໄປ. ພຽງແຕ່ແຖວນີ້ກໍມີແຕ່ວ່າລໍຖ້າຕິດຕາມເຄື່ອງຈາກແອັບ Lazada ມາຮອດລາວເທົ່ານັ້ນ. ວິທີການຕິດຕາມເຄື່ອງຈາກແອັບ Lazada ຈົນກວ່າມາຮອດລາວ. ວິທີການຕິດຕາມເຄື່ອງກໍຈະເປັນ EP ທີ 5 ເປັນ EP ສຸດທ້າຍ ສຳລັບການຕິດຕາມເຄື່ອງຈາກການສັ່ງເຄື່ອງຈາກແອັບມາຮອດລາວ. ສຳລັບວິທີການຕິດຕາມແນ່ນອນ ກ່ອນອື່ນທຸກຄົນຕ້ອງທຳການຊຳລະເງິນໃຫ້ສຳເລັດຮຽບຮ້ອຍກ່ອນເດີ້. ສຳລັບວິທີການຊຳລະເງິນກໍສາມາດກັບໄປເບິ່ງໃນ EP ທີ 4 ແອດໄດ້ເຮັດສອນໃຫ້ເປັນທີ່ຮຽບຮ້ອຍແລ້ວ. ຫຼັງຈາກຊຳລະເງິນແລ້ວແມ່ນໃຫ້ລໍຖ້າທາງຮ້ານຈັດສົ່ງພາຍໃນໄທປະມານໂດຍສະເລ່ຍ 5 ຫາ 7 ວັນ. ຖ້າຫາກວ່າຮ້ານໃດທີ່ຝາກເຄື່ອງມາຈາກຕ່າງປະເທດ ຫຼືວ່າຈາກຈີນ ແມ່ນຈະໃຊ້ເວລາສະເລ່ຍຢູ່ 7 ຫາ 14 ວັນມາຮອດລາວ. ສຳລັບວິທີການຕິດຕາມ ແມ່ນແອດຈະແນະນຳຕິດຕາມໃນແອັບຂອງ Lazada ກ່ອນ. ສັງເກດໃນແອັບ Lazada ຈະສັງເກດເຫັນຢູ່ບ່ອນນີ້ມີສີແດງແຈ້ງເຕືອນຂຶ້ນມາ, ນັ້ນໝາຍຄວາມວ່າແອັບແຈ້ງເຕືອນຕຽມຂົນສົ່ງ ກໍຄືຮ້ານກຽມຈັດສົ່ງໃຫ້ຂົນສົ່ງພາຍໃນໄທ. ຫຼັງຈາກທີ່ຂົນສົ່ງເຂົ້າຮັບແລ້ວ, ລະບົບກໍຈະແຈ້ງເຕືອນວ່າກຳລັງຈັດສົ່ງມາສາຂາປາຍທາງ, ສາມາດກົດເຂົ້າເບິ່ງໄດ້. ຈະສັງເກດເຫັນຢູ່ບ່ອນນີ້ ແອດມີສິນຄ້າຫຼາຍລາຍການທີ່ແອດສັ່ງໄປ. ດຽວແອດຈະມາແນະນຳວິທີການເບິ່ງລາຍການແບບລະອຽດກັນ. ໃນຕົວຢ່າງນີ້ ແອດຈະເລືອກໄປສິນຄ້າຕົວໃດຕົວໜຶ່ງທີ່ແອດໄດ້ສັ່ງໄປເດີ. ຕົວຢ່າງ ແອດຈະເລືອກໄປສິນຄ້າເສື້ອຕົວນີ້ ແລ້ວກົດໃສ່ບ່ອນນີ້ເພື່ອຕິດຕາມການຈັດສົ່ງ ແລ້ວກົດໃສ່ບ່ອນລາຍລະອຽດການຈັດສົ່ງຢູ່ບ່ອນນີ້. ຫຼັງຈາກນັ້ນລະບົບກໍຈະແຈ້ງລາຍລະອຽດຂຶ້ນມາບ່ອນນີ້ເລີຍ. ບ່ອນນີ້ສະແດງທີ່ຢູ່ທີ່ເອົາລົງພ້ອມກັບສາຂາປາຍທາງ. ສ່ວນບ່ອນດ້ານລຸ່ມແມ່ນສະແດງລາຍລະອຽດຈັດສົ່ງເຖິງປາຍທາງແລ້ວ, ໝາຍຄວາມວ່າອະນຸສິດຮັບເຄື່ອງແລ້ວຕັ້ງແຕ່ວັນທີ 6 ເດືອນ 10. ສາມາດກົດເຂົ້າເບິ່ງຮູບໄດ້ເລີຍ. ສ່ວນບ່ອນນີ້ໝາຍເຖິງເລກທີ່ຕິດຕາມເຄື່ອງ. ແອດຈະອະທິບາຍເພີ່ມເຕີມໜ້ອຍໜຶ່ງກ່ອນ. ຕາມການທີ່ແອດໃຊ້ບໍລິການຂອງອະນຸສິດ, ຕົວຢ່າງເຄື່ອງແອດຮັບຕັ້ງແຕ່ວັນທີ 6, ວັນທີ 7 ກໍຈະເຫັນບິນໃນລະບົບຂອງແອັບອະນຸສິດແລ້ວ. ຖ້າຫາກວ່າໃຜທີ່ບໍ່ເຫັນບິນ ແມ່ນໃຫ້ລໍຖ້າປະມານ 1 ຫາ 3 ມື້ກ່ອນ. ຖ້າບໍ່ເຫັນບິນໃນລະບົບ ແມ່ນໃຫ້ທັກຫາອະນຸສິດສ່ວນຕົວເລີຍເດີ. ສ່ວນເບີຕິດຕໍ່ແອດຈະເອົາໄວ້ທີ່ກ້ອງ description ໃຫ້ສາມາດຕິດຕໍ່ຫາເພິ່ນໄດ້. ພຽງແຕ່ເທົ່ານີ້ ວິທີການຕິດຕາມເຄື່ອງຜ່ານແອັບ Lazada ໃຫ້ຮູ້ວ່າເຄື່ອງຮອດປາຍທາງແລ້ວ. ຫຼັງຈາກທີ່ວ່າເຄື່ອງຮອດປາຍທາງແລ້ວ ເຂົ້າແອັບອະນຸສິດໄດ້ເລີຍ. ຫຼັງຈາກທີ່ເປີດແອັບອະນຸສິດຮຽບຮ້ອຍແລ້ວ ຫຼື ລົງທະບຽນຮຽບຮ້ອຍແລ້ວ ແມ່ນກົດໄປທີ່ຂົນສົ່ງໄທລາວ. ຈະສັງເກດເຫັນລາຍການຢູ່ບ່ອນນີ້, ແອດສັ່ງເຄື່ອງຈາກແອັບຫຼາຍລາຍການ ກໍຈະມີຫຼາຍອັນປາກົດຂຶ້ນມາ. ຖ້າຫາກວ່າບິນຂຶ້ນມາແບບນີ້ ນັ້ນໝາຍຄວາມວ່າລໍຖ້າເຄື່ອງຮອດປາຍທາງເດີ. ຈະຂຶ້ນປາຍທາງແບບນີ້, ສາມາດກົດຮັບເຄື່ອງໄດ້. ເວລາເອົາບິນກໍສາມາດກົດເຂົ້າໄປບິນໄດ້ເລີຍ. ຫຼັງຈາກນັ້ນກໍແຄປເອົາບິນຕົວທີ່ຮອດປາຍທາງຕົວນີ້ ໄປແຈ້ງເອົານຳສາຂາປາຍທາງໄດ້ເລີຍ. ພຽງແຕ່ເທົ່ານີ້ ວິທີການຕິດຕາມເຄື່ອງພາຍໃນລະບົບແອັບ Lazada ແລະ ກໍຕິດຕາມເຄື່ອງຈາກໄທມາລາວ ກໍສາມາດໄປເອົາເຄື່ອງຢູ່ສາຂາປາຍທາງໄດ້ ກໍຈະມີປະມານນີ້. ຖ້າຫາກວ່າໃຜທີ່ເຫັນວິດີໂອນີ້ແລ້ວ ເຫັນວ່າແອດສອນເຂົ້າໃຈງ່າຍ, ຊັດເຈນ, ຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດພັດທະນາວິດີໂອດີໆມາແນະນຳເດີ.